ບາຍດີ, ຂ້າພະເຈົ້າຊື່ ບຸນລ້ຽງ ເມືອງແສນ. ປັດຈຸບັນນີ້ດຳເນີນທຸລະກິດດ້ານອະສັງຫາລິມະຊັບ ເປັນຕົ້ນແມ່ນເລື່ອງເຮັດກ່ຽວກັບດິນຈັດສັນ. ໄລຍະຜ່ານມາຫັ້ນ ຖືວ່າເຮົາໄດ້ເລີ່ມການເຮັດທຸລະກິດມາຮອດປັດຈຸບັນນີ້ແມ່ນໃຊ້ເວລາປະມານ 10 ປາຍປີແລ້ວເນາະ. ແລ້ວຫ້ອງການຂອງເຮົາປັດຈຸບັນແມ່ນມີສຳນັກງານໃຫຍ່ຕັ້ງຢູ່ບ້ານນາຄວາຍໃຕ້ນີ້. ພະນັກງານປັດຈຸບັນນີ້ກໍຖືວ່າໄດ້ 10 ປາຍຄົນແລ້ວທັງໝົດຫັ້ນນະເນາະ. ເລີ່ມສຸດກໍແມ່ນມີແຕ່ຂ້າພະເຈົ້າຄົນດຽວພຸ້ນແຫຼະ. ມາຮອດປັດຈຸບັນນີ້ກໍຖືວ່າໄດ້ 10 ປາຍຄົນແລ້ວ. ສິ່ງໃດທີ່ເປັນຈຸດເລີ່ມຕົ້ນຂອງການຫັນມາເຮັດທຸລະກິດກ່ຽວກັບອະສັງຫາລິມະຊັບ? ໄລຍະຜ່ານມານີ້ ກ່ອນເຮົາຈະມາເຮັດເປັນບໍລິສັດບຸນລ້ຽງອະສັງຫາລິມະຊັບນີ້ເນາະ ຄືຂ້າພະເຈົ້າເອງນີ້ ແຕ່ກີ້ນີ້ແມ່ນເຮົາແມ່ນຄົນມາແຕ່ທາງເຂດນອກ ກໍຄືທາງຜາຕັ້ງວັງວຽງເນາະ. ຫຼັງຈາກຮຽນຈົບປະລິນຍາໂທແລ້ວ ດ້ານບໍລິຫານທຸລະກິດ ແລ້ວຂ້າພະເຈົ້າກະໄດ້ໄປເຮັດວຽກຢູ່ກະຊວງໄປສະນີໂທລະຄົມມະນາຄົມ. ຫຼັງຈາກເຮັດວຽກຢູ່ຫັ້ນແລ້ວເນາະ ບັດນີ້ຄິດວ່າ ໂອ້ ເຮັດຈັ່ງໃດຊິມີບ່ອນຢູ່ອາໄສ ຫຼືມີບ່ອນຕັ້ງຫຼັກ ຫຼືມີຢ້າວ ມີເຮືອນ ມີດິນ ມີດອນຫັ້ນນະ. ແລະເຫັນວ່າເພື່ອເມື່ອເຮົາມາແຕ່ເຂດນອກກໍມີຄວາມຕ້ອງການເນາະ ຄົນເຮົາເມື່ອເຂົ້າມາໃນເມືອງ ມາພັດທະນາ ຫຼືວ່າຢາກມາຕັ້ງຫຼັກຢູ່ໃນເມືອງ ເບື້ອງຕົ້ນຫຼັກໆ ແນວຄິດຂອງພວກເຮົາແມ່ນ ໜຶ່ງ ແມ່ນຕ້ອງມີວຽກເຮັດງານທຳ, ສອງ ຕ້ອງມີບ່ອນຢູ່ອາໄສເນາະ, ສາມ ກໍຄືມີລົດມີລາງໃນການທ່ຽວລ້າທ່ຽວການຫັ້ນ. ໝາຍຄວາມວ່າເຮົາຢາກຕັ້ງຫຼັກກໍຄືສາມໂຕນີ້ເປັນຫຼັກກ່ອນໝູ່ເນາະ ທີ່ວ່າແນວຄິດຂອງພວກເຮົາ. ຫຼັງຈາກນັ້ນຖືວ່າເຮົາໄດ້ອັນທີໜຶ່ງ ຄືຂ້າພະເຈົ້າເອງຕັດສິນໃຈເນາະ ໄດ້ມາເບິ່ງດິນຢູ່ໃນເຂດບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນນີ້ຫັ້ນ. ມີເງິນ 5 ລ້ານກີບ ແລ້ວເມື່ອເຮັດວຽກຢູ່ໃນອົງການຂອງລັດດັ່ງກ່າວຫັ້ນ ເພິ່ນກໍມີນະໂຍບາຍ ຖ້າຫາກວ່າພະນັກງານບຸກຄົນໃດເນາະ ມີຄວາມຕ້ອງການຢາກໃຊ້ເງິນ ຫຼືວ່າມີຄວາມຈຳເປັນໃຊ້ເງິນ ເພິ່ນມີນະໂຍບາຍໃຫ້ກູ້ໃຫ້ຢືມ ຜູ້ໜຶ່ງໄດ້ 30 ລ້ານກີບ. ຈຶ່ງໄດ້ຕັດສິນໃຈມາຊື້ດິນຢູ່ບ້ານຊຽງດາ ເມືອງໄຊເສດຖາ ນະຄອນຫຼວງວຽງຈັນຫັ້ນ ໂດຍທີ່ດິນທີ່ລາຄາທີ່ເຮົາຊື້ຫັ້ນກໍຄື 20 ລ້ານກີບ ໄດ້ 20 ຄູນ 40 ແລ້ວສ່ວນເງິນທີ່ມັນຍັງເຫຼືອ 10 ລ້ານກີບຫັ້ນ ກໍໄດ້ມີການເອົາມາບຸກເບີກ ໃຊ້ຈ່າຍໃນການບຸກເບີກ. ຫຼັງຈາກນັ້ນເນາະ ກໍມີຜູ້ຄົນນີ້ນະ ຫຼືວ່າມີປະຊາຊົນຢູ່ເຂດນັ້ນ ຫຼືວ່າຄົນກາຍໄປກາຍມາ ແລ້ວມີຄວາມສົນໃຈ ເມື່ອດິນມັນບໍ່ງາມ ແລ້ວເຮົາມາຊື້ ແລ້ວເຮົາບຸກເບີກແລ້ວມັນງາມ ມີຄວາມສົນໃຈແລ້ວມາຖາມຊື້ນຳຂ້າພະເຈົ້າ. ຖາມຊື້ຫັ້ນແມ່ນລາຄາ 50 ປາຍລ້ານ. ຂ້າພະເຈົ້າຍັງເຫັນວ່າ ໂອ້ ເພາະວ່າຊື້ 20 ລ້ານມາບຸກເບີກຈຳນວນໜຶ່ງ ແລ້ວມາຂາຍພາຍໃນ 2-3 ເດືອນໄດ້ 50 ປາຍລ້ານ ກໍຍັງໄດ້ກຳໄລຢູ່. ຈຶ່ງຕັດສິນໃຈເນາະ ຕັດສິນໃຈຂາຍອອກ 52 ລ້ານກີບ ຈຶ່ງໄດ້ໄປຊື້ເປັນຕອນທີສອງ ໄດ້ເງິນມາ 52 ລ້ານແລ້ວ ແລ້ວກໍໄປຊື້ຕອນທີສອງຫັ້ນ 37 ລ້ານ ກໍຍັງເຫຼືອເປັນເງິນຂອງຕົວເອງຢູ່ເນາະ. ຫຼັງຈາກແນວນັ້ນແລ້ວ ຈຶ່ງເຮັດໃຫ້ຂ້າພະເຈົ້າມີແນວຄິດ ລິເລີ່ມຢ່າງເຮັດທຸລະກິດດ້ານດິນຈັດສັນ. ແລ້ວຫຼັງຈາກນັ້ນຈຶ່ງໄດ້ມີເງິນ 70 ປາຍລ້ານ ແລ້ວກໍມາບວກເງິນທີ່ກຳໄລຜ່ານມາຫັ້ນແຫຼະເນາະ ກໍເກືອບລວມກັນກໍເກືອບເປັນ 100 ລ້ານ ແລ້ວຈຶ່ງໄດ້ໄປຊື້ດິນຢູ່ເຂດນັ້ນ. ແລ້ວເຮັດຂາຍວ່າກໍເຫັນວ່າ ໂອ້ ມັນມີຜົນຕອບຮັບທີ່ດີ ແບ່ງໄລຍະສັ້ນໆ 2-3 ເດືອນນີ້ກໍໝົດແລ້ວ ເພາະວ່າຊ່ວງນັ້ນມີຄວາມຕ້ອງການຫຼາຍ ຄວາມຕ້ອງການດ້ານດິນຈັດສັນນັ້ນແຫຼະເນາະ. ແລ້ວຫຼັງຈາກນັ້ນລົງທຶນມາໂຄງການທີໜຶ່ງ ໂຄງການທີໜຶ່ງແລ້ວ ໂອ້ ບາດນີ້ກໍຖືວ່າມີຜົນຕອບຮັບດີຫັ້ນແຫຼະເນາະ. ແລ້ວຫຼັງຈາກນັ້ນ ຕັ້ງແຕ່ເປັນນັ້ນເປັນຕົ້ນມາ ຂ້າພະເຈົ້າກໍໄດ້ຕັດສິນໃຈລົງທຶນເລີຍບາດນີ້ເນາະ. ຫຼັງຈາກເຮັດແບບນັ້ນແລ້ວມາໄລຍະໜຶ່ງກໍຖືວ່າ ໂອ້ ມີຜົນຕອບແທນທີ່ມັນຫຼາຍ ເຮົາຈຶ່ງເລີ່ມຮັບພະນັກງານເຂົ້າມາ. ເພາະວ່າເລີ່ມຕົ້ນທຳອິດແມ່ນມີຂ້າພະເຈົ້າຄົນດຽວກ່ອນເນາະ ຂ້າພະເຈົ້າເຮັດຄົນດຽວກ່ອນ. ແລ້ວປັດຈຸບັນນີ້ເຮັດໄປເຮັດມາ ຖືວ່າຄືເຮັດຫຼາຍກວ່າ 10 ປີເນາະ ຫຼາຍກວ່າ 10 ປີ ແລ້ວກໍຈຶ່ງໄດ້ຕັດສິນໃຈ ເມື່ອວຽກມັນຫຼາຍແລ້ວເຮົາບໍ່ລ່ອນວຽກ ຈຶ່ງໄດ້ຕັດສິນໃຈລາອອກຈາກການເປັນພະນັກງານລັດ ມາເຮັດເປັນທຸລະກິດເຕັມໂຕປັດຈຸບັນນີ້ເນາະ. ຖືວ່າອອກຈາກລາຊະການນີ້ກໍຕັ້ງແຕ່ປີ 2020 2021 ນີ້ແຫຼະ ທີ່ອອກຈາກລາຊະການ ແລ້ວມາເຮັດເຕັມໂຕເປັນທຸລະກິດ ເປັນບໍລິສັດບຸນລ້ຽງອະສັງຫາລິມະຊັບເຕັມໂຕເລີຍ. ແນວທາງຂອງບໍລິສັດບຸນລ້ຽງໃນປັດຈຸບັນສູ່ອະນາຄົດຈະດຳເນີນໄປແນວໃດ? ເຈົ້າ ຄືບໍລິສັດຂອງພວກເຮົາເນາະ ຄືໃນປັດຈຸບັນນີ້ເນາະ ຖືວ່າເຮົາກໍໄດ້ເຮັດຫຼາຍໂຄງການ ຄືເຮົາຮູ້ວ່າຈົນມາຮອດໂຄງການທີ 33 ແລ້ວ. ແຕ່ວ່າໃນການເຮັດໂຄງການຂອງພວກເຮົາຫັ້ນ ເຮົາແມ່ນເຮົາມີລູກຄ້າເປົ້າໝາຍ. ບາງໂຄງການນີ້ເຮົາເຮັດເປັນທາງຢາງເນາະ ທາງປູຢາງເນາະ, ບາງໂຄງການເຮົາເຮັດທາງເປັນທາງຄອນກຣີດເນາະ ອີງຕາມສະພາບລູກຄ້າ ຫຼືເປົ້າໝາຍເຂດທີ່ເຮົາຈະໄປພັດທະນານັ້ນ. ແຕ່ວ່າໃນປັດຈຸບັນນີ້ ແລະສູ່ອະນາຄົດນີ້ ພວກເຮົານີ້ຈະປັບເນາະ ຖືວ່າເຮັດຕັ້ງແຕ່ທີ່ດິນຫັ້ນເນາະ ຄືດິນຫັ້ນ ຫຼືວ່າຖະໜົນຫົນທາງຫັ້ນ ໃຫ້ມັນມີຄຸນນະພາບເນາະ ຖືວ່າສູງຂຶ້ນ ຫຼືວ່າ ຕົວຢ່າງວ່າສ່ວນຫຼາຍເຮົາເຮັດໄລຍະຜ່ານມາເປັນທາງປູຢາງ ແລະ ທາງຄອນກຣີດນີ້ກໍສ່ວນໜ້ອຍ, ແຕ່ເຮົາຄິດວ່າແຕ່ນີ້ຕໍ່ໄປນີ້ ເຮົາຈະໄດ້ເຮັດເປັນທາງຄອນກຣີດຈຳນວນສ່ວນຫຼາຍເນາະ ທີ່ໂຄງການຂອງພວກເຮົາຫັ້ນ. ແລ້ວຫຼັງຈາກທີ່ເຮົາໄດ້ປັບດິນ ຫຼືວ່າເຮັດເປັນທາງໃຫ້ໃນມາດຕະຖານແລ້ວ, ເລື່ອງນ້ຳເລື່ອງໄຟມັນປົກກະຕິແລ້ວ, ເຮົາໄດ້ເອົາເຂົ້າຢູ່ແລ້ວ. ຄືນ້ຳປະປານີ້ເຮົາໄດ້ເຂົ້າໃຫ້ລູກຄ້າແລ້ວ, ຄືໄຟນີ້ແຕ່ລະໂຄງການຂອງພວກເຮົາ ເຮົາໄດ້ໃສ່ໝໍ້ແບ່ງເນາະ, ໃສ່ໝໍ້ແບ່ງເພື່ອໃຫ້ໄຟທີ່ພຽງພໍຜູ້ທີ່ມາຊື້ດິນມາຢູ່ນຳເຮົາຫັ້ນເນາະ. ແລະກະແຜນຂອງບໍລິສັດຂອງພວກເຮົາຫັ້ນ ນອກຈາກຈະພັດທະນາດິນດອນຕອນຫຍ້າທີ່ຖະໜົນຫົນທາງແລ້ວ, ເຮົາຍັງຈະມີແຜນຈະເຮັດເປັນບ້ານຈັດສັນເນາະ. ຖ້າເຫັນວ່າຢູ່ເຂດໃດ ຫຼືວ່າດິນຕອນໃດມີຄວາມເໝາະສົມໃນການເຮັດບ້ານຈັດສັນ, ເຮົາຈະໄດ້ມີແຜນເຮັດບ້ານຈັດສັນ. ເພາະວ່າດິນດອນຕອນຫຍ້າເປັນຕອນໃຫຍ່ຢູ່ໃນເມືອງນີ້ນະ, ຄືບໍລິສັດຂອງພວກເຮົາຫຼັກໆແມ່ນເຮົາເນັ້ນຢູ່ໃນເມືອງ, ເຂດທີ່ກຳລັງພັດທະນາ ຫຼືພັດທະນາແລ້ວ ແມ່ນຊອກດິນຕອນໃຫຍ່ຈະມາເຮັດດິນຈັດສັນນີ້ເລີ່ມຍາກແລ້ວ, ບໍ່ຄືໄລຍະຜ່ານມາເນາະ. ໄລຍະຜ່ານມາເຮົາຊອກງ່າຍ, ແຕ່ດຽວນີ້ເຮົາຊອກຍາກແລ້ວ. ດັ່ງນັ້ນເຮົາຈຶ່ງເຫັນວ່າ ຖ້າວ່າບ່ອນໃດເໝາະສົມ ຫຼືບໍ່ ຖ້າເປັນດິນຕອນໃຫຍ່ ເຮັກຕາ 2 ເຮັກຕານະ ອາດຈະເປັນໄລ່ 2 ໄລ່ບໍ ຫຼືວ່າ 3-4 5 ພັນແມັດກາເລນີ້ ເຮົາຈະເຮັດເປັນບ້ານຈັດສັນຂາຍເນາະ ຕາມແຜນຂອງພວກເຮົາ. ນອກຈາກນັ້ນແລ້ວ ເຮົາກໍຍັງມີແຜນ ນອກຈາກເປັນດິນຈັດສັນ ເປັນບ້ານຈັດສັນແລ້ວ ເຮົາຍັງຈະມີແຜນເຮັດເປັນຊຸບເປີມາເກັດເນາະ ຫຼືວ່າຕະຫຼາດຂະໜາດນ້ອຍ. ຄືໄລຍະຜ່ານມານີ້ເຮົາໄດ້ດິນຕອນໜຶ່ງ ເຮົາສຳປະທານນຳລັດເນາະ, ສຳປະທານນຳລັດ 30 ປີ ຢູ່ເຂດທາງສາລະຄຳນີ້ເນາະ, ສາລະຄຳເໜືອນີ້. ເຮົາຈະມີແຜນເຮັດເປັນໂຄງການເປັນສູນການຄ້າຂະໜາດນ້ອຍ ເຂົາເອີ້ນນະເນາະ. ແລະ ນອກຈາກນັ້ນແລ້ວ ເຮົາຈະມີແຜນຂະຫຍາຍໄປເຮັດເລື່ອງໂຮງແຮມເນາະ, ເຮັດການບໍລິການດ້ານໂຮງແຮມ. ເພາະວ່າເຮົາເຖິງວ່າຈະເຮັດ ຈະຂະຫຍາຍໄປ ຈະເປັນສູນການຄ້າ ຫຼືເປັນໂຮງແຮມກໍຕາມ, ເພາະວ່າເຮົາໄດ້ມີປະສົບການໃນການບໍລິການ ເອີ້ນວ່າເປັນວຽກການບໍລິການອັນດຽວກັນຫັ້ນ. ດັ່ງນັ້ນຈະເຮັດແບບນັ້ນຫັ້ນຕໍ່ໜ້າຫັ້ນ. ຕັ້ງແຕ່ເຮົາເປີດເປັນບໍລິສັດມາແລ້ວນີ້ ເຮົາເປີດມາແລ້ວຈັກໂຄງການ ແລະ ຕອນນີ້ເຮົາຍັງເຫຼືອຈັກໂຄງການ? ເຈົ້າ, ບໍລິສັດຂອງພວກເຮົາເປີດມາກວ່າ 10 ປາຍປີແລ້ວເນາະ, ມາຮອດປັດຈຸບັນນີ້ແລ້ວ ໂຄງການຂອງພວກເຮົາແມ່ນເຮົາໄດ້ດຳເນີນງານມານີ້ຫຼາຍກວ່າ 30 ໂຄງການແລ້ວເນາະ. ແລະ ປັດຈຸບັນນີ້ໂຄງການຂອງພວກເຮົານີ້ຍັງບໍລິການ ຫຼືວ່າຍັງບໍ່ທັນໝົດ, ຄືເຮົາເປີດຢູ່ໃນເຂດເມືອງສີໂຄດຕະບອງແມ່ນຍັງສີ່ໂຄງການເນາະ. ເຊັ່ນວ່າຢູ່ບ້ານໜອງແຕ່ງໃຕ້ໜຶ່ງໂຄງການ ເປັນໂຄງການທີ 28 ເຂົາເອີ້ນຊື່ເນາະ, ແລ້ວກໍຢູ່ບ້ານໜອງບຶກເໜືອ ເປັນໂຄງການທີ 30 ເນາະ, ແລ້ວກໍຢູ່ບ້ານບໍ່ນາງົວ ຂຶ້ນກັບເມືອງຈັນທະບູລີຫັ້ນ ເປັນໂຄງການທີ 31 ແລ້ວກໍຢູ່ບ້ານດົງນາໂຊກໃຕ້ ເປັນໂຄງການທີ 32 ເນາະ. ຖືວ່າປັດຈຸບັນນີ້ເຮົາບໍລິການສາມສີ່ໂຄງການ ຍັງ ຖືວ່າຍັງໃຫ້ການບໍລິການຢູ່ເນາະ, ຖືວ່າຢູ່ມີສີ່ໂຄງການປັດຈຸບັນນີ້. ນອກຈາກບໍລິສັດຂອງພວກເຮົາໄດ້ດຳເນີນມາ 30 ປາຍໂຄງການຫັ້ນແລ້ວ, ເຮົາກໍມີແຜນຈະເປີດໂຄງການໃໝ່ໃນຊ່ວງໄວໆນີ້, ກໍຄືວ່າຢ່າງຊ້າລະແມ່ນກາງເດືອນ 9 ປີ 2024 ນີ້ ເຮົາຈະໄດ້ເປີດເພີ່ມສອງໂຄງການໃໝ່. ໂຄງການທີໜຶ່ງຈະເປັນໂຄງການທີ 34 ເນາະ, ຢູ່ບ້ານສາມເກດ ເມືອງສີໂຄດຕະບອງ ນະຄອນຫຼວງວຽງຈັນຫັ້ນ, ແລ້ວໂຄງການທີ 35 ແມ່ນຢູ່ບ້ານນາຄວາຍໃຕ້ ເມືອງໄຊເສດຖາ ນະຄອນຫຼວງວຽງຈັນນີ້. ແລ້ວກໍຈະໄປເປີດຢູ່ເຂດບ້ານເມືອງເຟືອງ ບ້ານເມືອງເຟືອງ ແຂວງວຽງຈັນຫັ້ນເນາະ. ຖືວ່າຈະ ຄັນໂຕນີ້ເປັນໂຄງການ 35 ຢູ່ນາຄວາຍ, ໂຕນັ້ນກໍເປັນໂຄງການ 36 37 ໄປເນາະ. ແລະ ສຸດທ້າຍເນາະ ກໍຢາກໃຫ້ທ່ານຝາກແນວທາງເນາະ ເພື່ອເປັນແຮງບັນດານໃຈໃຫ້ກັບຄົນທີ່ກຳລັງຄິດຈະຫັນມາເຮັດທຸລະກິດກ່ຽວກັບອະສັງຫາ. ເຈົ້າ, ເລື່ອງທຸລະກິດກ່ຽວກັບອະສັງຫານີ້ເນາະ, ເພາະວ່າຫຼາຍໆຄົນຢູ່ໃນສັງຄົມ ຫຼືວ່າຫຼາຍໆຄົນທີ່ມີແນວຄິດຢາກເຮັດທຸລະກິດດ້ານດັ່ງກ່າວນີ້, ຂ້າພະເຈົ້າວ່າທຸລະກິດດັ່ງກ່າວນີ້ຍັງຈະສາມາດດຳເນີນໄປໄດ້ເນາະ ແລະ ຍັງຖືວ່າຖ້າເຮັດທຸລະກິດດັ່ງກ່າວນີ້ຍັງມີເງື່ອນໄຂເນາະ ຈະສາມາດພັດທະນາໄດ້. ພ້ອມດຽວກັນນັ້ນ ຖ້າຜູ້ໃດມີຈິດໃຈ ຫຼືວ່າມີຄວາມຮັກຄວາມມັກໃນເຮັດທຸລະກິດດັ່ງກ່າວນີ້, ຂ້າພະເຈົ້າໃຫ້ອັນໜຶ່ງກ່ອນເນາະ, ບໍ່ທັນເວົ້າເລື່ອງທຶນ, ເວົ້າເລື່ອງຄວາມຮັກຄວາມມັກຈິດໃຈນີ້ມາກ່ອນເນາະ. ແລ້ວຫຼັງຈາກນັ້ນເຮົາຊອກຫາຂໍ້ມູນ, ຊອກສຶກສາຮ່ຳຮຽນ, ຫາຂໍ້ມູນທີ່ກ່ຽວຂ້ອງດ້ານອະສັງຫາ, ຕົວຢ່າງວ່າຢາກເຮັດດ້ານດິນ ສົມມຸດເນາະ, ເຮົາກໍຕ້ອງຮູ້ວ່າດິນເຮົານີ້ຫຼັກໆຂອງພວກເຮົາແມ່ນກໍຄື ແຕ່ລະບົບແຕ່ກີ້ມັນມີ 4P ຫຍັງຫັ້ນເດເນາະ, ມີພາຍ ມີເພດ ມີຫຍັງຕ່າງໆຫັ້ນນະ, ມີໂປຣໂມຊັນຫຍັງຫັ້ນ. ເຮົາຕ້ອງໃຫ້ຮູ້ກ່ອນ ຖືວ່າເຮົາຈະເຮັດທຸລະກິດດັ່ງກ່າວນີ້ ຈະເຮັດຢູ່ໃສ ແລະ ລູກຄ້າເປົ້າໝາຍເຮົາແມ່ນໃຜ, ລາຄາຈະຕັ້ງທໍ່ໃດ, ເບິ່ງຜູ້ຢູ່ອ້ອມຂ້າງເຮົາຫັ້ນ ແລະ ເຂົາເຈົ້າໄລຍະຜ່ານມາຫັ້ນ ເຂົາເຈົ້າໄດ້ມີການຂາຍລາຄາທໍ່ໃດອັນໃດບໍ່ຊີ້ເນາະ. ແຕ່ວ່າຫຼັກໆ ກ່ອນອື່ນຕ້ອງແມ່ນໃຈມາກ່ອນເນາະ, ແລ້ວຫຼັງຈາກນັ້ນເງິນຈະຕາມມາຕາມຫຼັງ. ເພາະບາງຄົນເຮັດທຸລະກິດນີ້ຫຼັກໆ ມັນຄິດວ່າຕ້ອງມີເງິນຫຼາຍແລ້ວຈຶ່ງໄປເຮັດ. ສຳລັບຂ້າພະເຈົ້າແລ້ວ ຄັນຖ້າມີເງິນຫຼາຍບໍ່ໄປເຮັດດອກ. ກໍຍ້ອນວ່າເງິນບໍ່ຫຼາຍເຮົາຈັ່ງເຮັດ. ເວລາເຮັດໄປແລ້ວ ມັນກໍມີອັນຜິດອັນຖືກ, ມີການຖອດຖອນບົດຮຽນ ແລະ ພັດທະນາປັບປຸງສິ່ງທີ່ວ່າມີການຜິດພາດ, ເຮົາກໍມີການປັບປຸງໃຫ້ມັນດີຂຶ້ນເນາະ, ແລ້ວກໍບໍ່ໃຫ້ມັນຜິດຊ້ຳໆ. ແລ້ວຖ້າວ່າໂຕໃດທີ່ມັນດີ ເຮົາເຮັດໄປແລ້ວມັນດີ, ເຮົາກໍພັດທະນາ ແລະ ສົ່ງເສີມສິ່ງທີ່ມັນດີໄປຫັ້ນເນາະ. ດັ່ງນັ້ນປັດຈຸບັນນີ້ ທຸລະກິດດິນຈັດສັນນີ້ເຫັນວ່າປັດຈຸບັນມີຫຼາຍ, ມີການຂະຫຍາຍຫຼາຍເນາະ, ມີຫຼາຍໂຄງການ, ມີຫຼາຍບ້ານຫຼາຍເມືອງ, ດຽວນີ້ມີການເຕີບໂຕຫຼາຍ ແລະ ຄວາມຕ້ອງການ ເຖິງວ່າຈະມີການເຕີບໂຕຫຼາຍແບບນັ້ນ, ຄວາມຕ້ອງການມັນກໍຍັງມີຫຼາຍ. ເນື່ອງຈາກຫຍັງ? ເພາະວ່າທີ່ຢູ່ອາໄສນີ້ມັນຢູ່ໃນປັດໄຈສີ່ເນາະ, ຄືເຮົາເຫັນປັດໄຈສີ່ ໜຶ່ງກໍຄືຫຍັງ? ສົມມຸດຢາປົວພະຍາດບໍ, ສະຖານທີ່ຢູ່ອາໄສບໍ ຊີ້ເດ, ເຄື່ອງນຸ່ງຫອກນຸ່ງຫົ່ມບໍ ຊີ້ເດເນາະ. ແຕ່ວ່າໂຕນີ້ມັນຈະຢູ່ໃນສະຖານທີ່ຢູ່ອາໄສຫັ້ນ ມັນຕ້ອງໄດ້ມີໂຕນີ້ເນາະ. ຕາມທີ່ບ້ານເຮົາໃນປັດຈຸບັນນີ້ແຮ່ງກຳລັງມີການຂະຫຍາຍໂຕເນາະ, ບໍ່ວ່າເປັນການຂະຫຍາຍໂຕທາງດ້ານບຸກຄະລາກອນ, ບໍ່ວ່າເປັນການຂະຫຍາຍໂຕທາງດ້ານເສດຖະກິດ ແລະ ເປັນຕົ້ນແມ່ນຢູ່ໃນນະຄອນຫຼວງວຽງຈັນນີ້ແຮ່ງເນາະ, ເພາະວ່າຄົນຢູ່ໃນຫຼາຍເຂດພື້ນທີ່ທາງນອກທາງຫຍັງນີ້ເລີ່ມເຂົ້າມາ, ເພາະນະຄອນຫຼວງວຽງຈັນເປັນນະຄອນຫຼວງຂອງປະເທດລາວ ແລ້ວມາເຮັດວຽກເຮັດງານຢູ່ນີ້, ມາສ້າງຄອບສ້າງຄົວຢູ່ນີ້ຊີ້ເດເນາະ. ດັ່ງນັ້ນຄວາມຕ້ອງການມັນຍັງມີຫຼາຍ. ດັ່ງນັ້ນຖ້າຜູ້ໃດຢາກເຮັດທຸລະກິດດ້ານນີ້, ຂ້າພະເຈົ້າວ່າຍັງສາມາດເຮັດໄດ້ ແລະ 5 ປີ 10 ປີຍັງສາມາດດຳເນີນໄດ້ຢູ່ເນາະ. ຫຼືວ່າຜູ້ໃດມີຄວາມສົນໃຈດ້ານນີ້, ຢາກໄດ້ຂໍ້ມູນ, ສົມມຸດວ່າຢາກໄດ້ຄວາມຮູ້, ຢາກໄດ້ປະສົບການ, ຢາກມີການຖອດຖອນບົດຮຽນ, ເພາະຢາກເຮັດໄປແລ້ວ ເພື່ອບໍ່ຢາກ ເຂົາເອີ້ນວ່າ ໄປດຳນ້ຳຂຸ່ນ ຕຳຫີນຕຳຫຍັງຫັ້ນນະ, ແມ່ນສາມາດເຂົ້າມາຫາຂ້າພະເຈົ້າຢູ່ບໍລິສັດ ສອບຖາມໄດ້ເນາະ. ສິ່ງທີ່ຂ້າພະເຈົ້າມີຂໍ້ມູນ ແມ່ນຂ້າພະເຈົ້າຍິນດີຈະຕອບສະໜອງໃຫ້ເນາະ. ເພື່ອຫຍັງ? ບໍ່ແມ່ນວ່າ ໂອ້ ໃຫ້ໄປແລ້ວ ຂ້າພະເຈົ້າບໍ່ໄດ້ຄິດວ່າໄປແລ້ວ ເວລາເຮົາເອົາຂໍ້ມູນໃຫ້ໝົດແລ້ວ ເວລາເຂົາໄປເຮັດແລ້ວຈະເປັນຄູ່ແຂ່ງ, ຂ້າພະເຈົ້າບໍ່ໄດ້ຄິດແນວນັ້ນ. ຂ້າພະເຈົ້າຄິດວ່າເປັນຄູ່ຄ້າປັດຈຸບັນນີ້ເນາະ. ເວລາເຮັດໄປແລ້ວ ຜ່ານການຖອດຖອນບົດຮຽນ ບາງເທື່ອອາດຈະໄດ້ຮຽນນຳຜູ້ທີ່ເຮັດຕາມຫຼັກກໍມີ. ບໍ່ແມ່ນວ່າຜູ້ທີ່ເຮັດໄປກ່ອນແລ້ວນັ້ນ ແຕ່ວ່າຈະປະສົບຜົນສຳເລັດຂັ້ນໃດຂັ້ນໜຶ່ງກໍຕາມເນາະ, ບໍ່ແມ່ນວ່າຈະເກັ່ງໄປໝົດຄູ່ມື້ນີ້ເນາະ. ຂ້າພະເຈົ້າຍິນດີເນາະ, ຍິນດີໃຫ້ຂໍ້ມູນ ແລະ ຍິນດີເປັນຄູ່ຄ້າ ວ່າຈັ່ງຊີ້ຊະ. ແລະ ທາງບໍລິສັດຂອງພວກເຮົາ ຄືຂ້າພະເຈົ້າເອງເນາະ ກໍໄດ້ມີສະໂລແກນ ເຂົາເອີ້ນວ່າມີຄຳຂວັນ ຄັນຊິວ່າເນາະ ຂອງບໍລິສັດ ແຕ່ບໍລິສັດໜຶ່ງ ອົງການໃດອົງການໜຶ່ງ ຄືອົງການຂອງພວກເຮົານີ້ຍັງມີຄຳຂວັນວ່າ ດິນງາມເປັນຂອງທ່ານ, ການບໍລິການທີ່ດີເປັນຂອງພວກເຮົາເນາະ. ຄືອັນນີ້ມັນຄຳຂວັນ ຫຼືວ່າສະໂລແກນຂອງບໍລິສັດບຸນລ້ຽງອະສັງຫາລິມະຊັບ.